ເອົາ ສະບາຍດີພີ່ນ້ອງ ແຕ່ລະໝ່ອງແຕ່ລະບ່ອນ ບໍ່ວ່າຊິເປັນທາງຝັ່ງລາວ ຝັ່ງໄທ ຫຼືທາງຕ່າງປະເທດ ພີ່ນ້ອງເອີຍ. ມື້ນີ້ກໍຍິນດີຕ້ອນຮັບເຂົ້າສູ່ຊ່ອງຄົນບ້ານນອກຄືເກົ່າຄືເດີມ. ບັນຍາກາດຍາມເຊົ້າໆ ຝົນຕົກລັດແຈ້ງຄືນນີ້ ປະມານຕີ 4 ຕີ 5 ນີ້ ເຮົາມາເລາະທົ່ງເລາະທ່າກັບເມຍເຮົາ ໄດ້ຍິນແຕ່ສຽງກົບຂຽດຮ້ອງ ພີ່ນ້ອງເອີຍ. ບັນຍາກາດຍາມເຊົ້າໆ ຝົນກໍຍັງໂຊຍລິນຢູ່. ເຮົາຊິມາເບິ່ງລູກລະເບີດ ພີ່ນ້ອງເອີຍ ຈັກຊິແມ່ນຫຼືບໍ່ແຫຼະ ເມຍເຮົາວ່າເຫັນລູກລະເບີດ ລູກບົມບີ ພີ່ນ້ອງເອີຍ. ຈັ່ງວ່າໃຫ້ລາວມາ ໃຫ້ລາວພາມາເບິ່ງວ່າມັນແມ່ນອີ່ຫຼີບໍ່ ເພາະວ່າຢູ່ນີ້ມາກໍຫຼາຍສິບປີແລ້ວ ພີ່ນ້ອງເອີຍ. ນາແຖວນີ້ກໍຢູ່ໃກ້ໆບ້ານນີ້ ໜຶ່ງບ້ານກໍໄດ້. ລາວວ່າຝົນຕົກຄືນນີ້ ລາວເຫັນລູກລະເບີດມັນໂຜ່ຂຶ້ນມາໃນຄັນນາ ກໍເລີຍໃຫ້ລາວມາເບິ່ງ ໃຫ້ລາວພາມາເບິ່ງ ວ່າຊິຂ່າວແທ້ບໍ່ ຫຼືວ່າຈັ່ງໃດ ພີ່ນ້ອງເອີຍ. ຢູ່ໃສ ຄັນໃດ? ຮະ ແມ່ນອີ່ຫຼີບໍ່ເດນີ້ ຫຼືຕົວະ? ຮະ ແມ່ນຄັກບໍ່ລູກລະເບີດ? ເຈົ້າກໍວ່າລູກໝາກ ລູກບີໄຖ ແມ່ນບໍ່ແມ່ນ ລູກບີໄຖວ່າຈັ່ງ. ໄປເບິ່ງນຳກັນພີ່ນ້ອງເອີຍ ແມ່ນຫຼືບໍ່ແມ່ນກໍໄດ້. ລາວໝັ້ນໃຈ ລາວວ່າແມ່ນ ແຕ່ວ່າເຮົາກໍຊິໄປເບິ່ງນຳລາວ. ໂອ້ ກົບຂຽດຮ້ອງຂະໜາດເລີຍ ກົບກໍຮ້ອງອົບໆໆຢູ່ ຂຽດກໍຮ້ອງ. ທົ່ງນາກໍຕິດກັບບ້ານເລີຍນະ. ຝົນຕົກຄືນນີ້ນ້ຳເຕັມທີ່. ໄປ ຄັນຕົວໃດລະ ໃນໃສ? ຮະ ໃສ ໃສ? ນັ້ນ ໃນຂ້າງກົກກະທັນນັ້ນ. ເບິ່ງໃນໃສ? ກວດເບິ່ງຕິ. ໂອ້ ມັນແຕກແລ້ວບໍ່ ຫຼືຍັງວະ? ແມ່ນຄວາມລາວໄດ໋ນີ້ ນີ້ໆໆ ພີ່ນ້ອງເອີຍ ລູກລະເບີດເດ້ນີ້ ບາງເທື່ອອາດຈະບໍ່ທັນແຕກກໍມີນີ້ ນີ້ໆ ທາງນີ້ມັນຄືອັດໄວ້ເບິດ. ໂຕນີ້ມັນຊິເປັນຄັນນາ ເຂົາເຈົ້າປ້ານ. ໂອ້ຍ ເຮັດ ເຮັດ ໂອ້ ມານີ້ ມານີ້ ມາເບິ່ງອັນນີ້ນີ້. ເອີ້ນເຂົາເຈົ້າມາເບິ່ງນຳວ່າມັນແມ່ນຫຼືບໍ່. ເມຍເຮົາລາວມາບອກແລ້ວ ລາວກໍຟ້າວເມືອ ລາວຢ້ານ ຢ້ານມັນແຕກ. ໂອ້ ນີ້ໆ ເບິ່ງກໍຄິດວ່າແມ່ນແຫຼະ ແມ່ນຄວາມລາວວ່າເດ້ນີ້ ລູກລະເບີດເດ້ນີ້ ນີ້ໆໆ. ແຕ່ວ່າເຮົາຊິບໍ່ກ້າຕ້ອງຫຍັງມັນເລີຍ ເຮົາຊິໄປແຈ້ງເຈົ້າໜ້າທີ່ ໜ່ວຍງານກ່ຽວຂ້ອງ ພີ່ນ້ອງເອີຍ. ນີ້ໆໆ ແຈ້ງເຈົ້າໜ້າທີ່ໜ່ວຍງານທີ່ກ່ຽວຂ້ອງຊະກ່ອນ ພີ່ນ້ອງເອີຍ ໃຫ້ເພິ່ນມາເບິ່ງ. ເຮົາຄິດວ່າແມ່ນແຫຼະ ແມ່ນລູກລະເບີດ ລູກໝາກແຕກ ແບບໝາກຂຽບ ມັນເປັນຄັນນາເຂົາເຈົ້າດຸດ ໃສ່ລົດດຸດຂຶ້ນມາ. ຝົນຕົກ ຝົນຕົກແລ້ວມັນໂຜ່ຂຶ້ນມາຢູ່ໃນຄັນນາ. ອັນນີ້ອາດຈະແມ່ນລູກລະເບີດແຕ່ປາງສົງຄາມແຕ່ກີ້ພຸ້ນນະ ແຕ່ຄາວພໍ່ຄາວແມ່ເຮົາ ປາງສົງຄາມ ເພາະວ່າຢູ່ຂ້າງບ້ານທາງນັ້ນກໍເຄີຍ ເດັກນ້ອຍເຄີຍເອົາໄປແກ້ງຫຼິ້ນລະເບີດ ແຕ່ຄາວເຮົາຍັງນ້ອຍກໍເສຍຊີວິດກໍມີເນາະ ລູກແບບນີ້ແຫຼະ ຫາກະເຫັນນີ້. ປາໂທ້ ຂຽດຮ້ອງສະໜັ່ນເລີຍພີ່ນ້ອງເອີຍ. ນ້ຳເຕັມໄຮ່ເຕັມຄັນ ກົບຂຽດມັນດີໃຈ. ທາງນັ້ນ ນາທາງນັ້ນເພິ່ນເປັນນາຫວ່ານ. ເຮົາມາລໍເບິ່ງບັນຍາກາດຊະກ່ອນພີ່ນ້ອງເອີຍ. ແຕ່ວ່າສຳລັບລະເບີດ ເຮົາຊິໄປແຈ້ງຕໍ່ເຈົ້າໜ້າທີ່ເພິ່ນ ໃຫ້ເພິ່ນມາເບິ່ງ ໜ່ວຍງານທີ່ກ່ຽວຂ້ອງວ່າ ມັນແຕກແລ້ວບໍ່ຫຼືຍັງ ອາດຈະບໍ່ທັນແຕກເນາະ ມັນຍັງເປັນໜ່ວຍສົມບູນຢູ່ ເຮົາບໍ່ກ້າຕອບ. ລະເບີດພວກນີ້ນີ້ ສາມາດຢູ່ດົນໄດ້ເດ້ ຖ້າມີແນວມາກະແທກ. ໂຊກດີເມຍເຮົາມາຈູດອັນຕໍ ຈູດຂອນນີ້ ຢູ່ນຳນານີ້. ຄັນແມ່ນວ່າມັນຢູ່ບ່ອນຂອນຢູ່ຕໍນະ ຈູດ ໂອ້ຍ ອັນຕະລາຍຂະໜາດ. ເອົາພາບບັນຍາກາດໃຫ້ພີ່ໃຫ້ນ້ອງເບິ່ງ. ນາທົ່ງນີ້ເພິ່ນເຮັດນາຫວ່ານ. ປາໂທ້ ພີ່ນ້ອງເອີຍ ຄວາມອຸດົມສົມບູນບ້ານນອກບ້ານນາເຮົາ. ຝົນຕົກມາ ຕື່ນເຊົ້າມາ ຟັງແຕ່ກົບຂຽດຮ້ອງ ເນືອງນັນສະໜັ່ນເລີຍ. ນີ້ກໍເປັນໝູ່ບ້ານເຮົາ ຢູ່ໃນຕີນບ້ານເລີຍນາທົ່ງນີ້. ສຽງກົບກໍມີ ແຕ່ວ່າສ່ວນຫຼາຍແມ່ນສຽງຂຽດອີໂມະ. ສຽງກົບຮ້ອງນີ້ ຮ້ອງຢູ່ຮູນະ. ໄປ ເຮົາຊິລອງມາເບິ່ງອີກ ກັບມາເບິ່ງອີກ ມາເບິ່ງຄັກໆກ່ອນ ວ່າມັນແມ່ນລູກລະເບີດແທ້ບໍ່. ເຮົາຊິບໍ່ກ້າຕ້ອງມັນ ຄັນເຮົາຊິເອົາສຽມເອົາຫຍັງມາຂຸດນີ້ບໍ່ໄດ້ ຄັນເຮົາບໍ່ແຈ້ງກໍບໍ່ໄດ້ ຕ້ອງໃຫ້ໜ່ວຍງານກ່ຽວຂ້ອງມາເບິ່ງແລ້ວກໍເອົາໜີ ຄັນບໍ່ໜີຢູ່ນີ້ນີ້ສ່ຽງອັນຕະລາຍ. ພໍດີຍາມນີ້ແມ່ນຍາມເຮັດໄຮ່ເຮັດນາ ຖ້າຫາກວ່າລົດໄຖນານ້ອຍເນາະ ໄຖໄປໄຖໄປນີ້ ໄຖໄປຖືກລູກລະເບີດນີ້ ອາດຈະແຕກໄດ້ເດ້ນີ້ ມັນສະທ້ອນເນາະ ຫຼືວ່າຈູດໄມ້ຈູດຕອກເນາະ ແຖວນັ້ນກໍຈູດຂອນ ຄັນໄປນັ້ນກໍຈູດຂອນ ແຕ່ວ່າໂຊກດີຢູ່ໃນນີ້ມັນບໍ່ມີຂອນ ເຂົາເຈົ້າບັກໄມ້ລົງ ບັກໄມ້ລົງມາເດ້ ເຂົາເຈົ້າເອົາລຳມັນໄປແລ້ວ ຍັງແຕ່ງ່າມັນແຖວນັ້ນ ແຕ່ວ່າຕົ້ນນີ້ບໍ່ໄດ້ບັກ ຄັນແມ່ນບັກຕົ້ນນີ້ ອາດຈະທຶບລົງມານີ້ ທຶບລົງມານີ້ ແລ້ວເຮົາຈະຈູດງ່າມັນ ຈູດປາຍມັນ ເພື່ອໃຫ້ມັນແປນບ່ອນເຮົາເຮັດໄຮ່ເຮັດນານີ້ ວ່າຊັ້ນ ອັນຕະລາຍ ມີຄວາມສ່ຽງ ອາດຈະແຕກໄດ້ ພີ່ນ້ອງເອີຍ. ໃຫ້ມາສັງເກດເບິ່ງຄັກໆກ່ອນ ນີ້ບ່ອນປາກມັນນີ້ ປາກມັນ ແຕ່ວ່າ ໂອ້ ແມ່ນແນ່ນອນອີ່ຫຼີ ໂຕນີ້ຄືວ່າເປັນຮູ ຫຼືວ່າມີແນວອັດຢູ່ບໍ່ ແລ້ວລະເບີດມາຄຽບ ມັນຝັງນີ້ໂຜ່ຂຶ້ນມາບໍ່ຮອດເຄິ່ງຊະ ພີ່ນ້ອງເອີຍ. ນີ້ ໄປບອກເຈົ້າໜ້າທີ່ກ່ຽວຂ້ອງກ່ອນ ເຮົາກໍບໍ່ຊ່ຽວຊານປານໃດດ້ານນີ້ ຄັນປະໄວ້ນີ້ກໍອັນຕະລາຍ ເພາະວ່ານາທົ່ງນີ້ເປັນບ່ອນເຮົາເຮັດນາ ນາພີ່ນ້ອງ ນາພີ່ນ້ອງເຮົາ ແຕ່ວ່າປີນີ້ເຮົາກໍເຮັດນາ ເຮັດນາເພິ່ນ ປີກາຍເຮົາກໍເຮັດ ແຕ່ໂຊກດີມັນໄຖບໍ່ໄປຖືກ. ໂອ້ ບໍ່ຄາດຄິດ ພີ່ນ້ອງເອີຍ ວ່າມັນຊິມີລະເບີດຢູ່ໃກ້ໆແຖວນີ້. ລະເບີດໂຕນີ້ແຕ່ປາງສົງຄາມພຸ້ນນະ ມັນເປັນລູກລະເບີດ ເປັນລູກບົມບີ ລູກບົມບີແບບຕາໝາກຂຽບ ແບບໝາກຂຽບ ພີ່ນ້ອງເອີຍ. ລູກລະເບີດນີ້ແຕ່ດົນແຫຼະ ແຕ່ກ່ອນ ແຕ່ຄາວສົງຄາມປົດປ່ອຍມາກໍໄດ້ 50 ປີແລ້ວ ຫຼືວ່າກ່ອນປົດປ່ອຍອີກເນາະ ລະເບີດລູກນີ້ ແຕ່ເຮົາບໍ່ທັນໄດ້ເກີດ. ໄດ້ຍິນແຕ່ພໍ່ແຕ່ແມ່ເພິ່ນວ່າ ປາງສົງຄາມແຕ່ກີ້ ລູກລະເບີດນີ້ ລູກບອມບີນີ້ ເພິ່ນໃຊ້ຍົນ ຫຼືວ່າເຄື່ອງບິນ ໃຊ້ຈະຫຼວດມາຖອກລົງ ຖອກລົງເລີຍ. ມັນມີກ່ອງຂອງມັນເນາະ ມາແລ້ວມາຖອກລົງ ຫວ່ານລົງເລີຍນະ. ຖ້າມັນສະທ້ອນຖືກບ່ອນແຂງກໍແຕກ ແຕ່ລູກນີ້ບໍ່ແຕກ ໂຕແຕກກໍແຕກ ບໍ່ແຕກກໍມີ. ຂ້ອຍວ່າເຈົ້າເຫັນບໍ່ແມ່ນບໍ່ຊັ້ນນະ? ບໍ່ ຂ້ອຍບໍ່ເຫັນ. ໃຜຈະເຫັນ ເຈົ້າຄື ໃຜເຫັນ ໃຜເຫັນທຳອິດ? ແມ່ບັກອອດ. ໂອ້ ເຂົາເຈົ້າກໍຍັງເຫັນ. ບໍ່ໄດ້ຊື້ແລ້ວ. ບໍ່ ພໍໄດ້ກິນຢູ່. ໂອ້ ມາໄຂ່ພໍ່ພາຍເອີຍ ບໍ່ໄດ້ຊື້ດອກເອີຍ. ເພິ່ນມາເຈົ້າໄຂ່ພໍ່ພາຍ ເຂົາໄປຫຍັງຈັ່ງເຫັນຊະ? ເຂົາໄປແກ່ຟືນ. ເອີ ຂ້ອຍເລີຍວ່າເຈົ້າເຫັນ ເປັນຫຍັງກໍວ່າເພິ່ນເຫັນ. ອ້າວ ບໍ່ໄດ້ແທ້ ບໍ່ແມ່ນພີ່ນ້ອງເອີຍ. ແກ່ເຖົ້າໃໝ່ ແກ່ເຖົ້າໃໝ່. ເອີ ແມ່ອອດໄປເອົາຟືນຕັດ ເອົາຟືນເຜົາຖ່ານ ກໍເລີຍໄປ ເຂົາເຈົ້າເຫັນ. ເອົາແມ່ບັກອອດໄປສະພານ ແມ່ບັກອອດຜູ້ແລກຂອງເຂົາເຫັນ ແມ່ບັກອອດກັບອີເຕີງເຫັນ ເຂົາລະບອກຂ້ອຍ ຂ້ອຍກໍລົງໄປຈູດໄຮ່ນານະ. ນີ້ກໍໂອເຄແລ້ວ ໄປເບິ່ງເຫັນຕົວຈິງແລ້ວ ກໍແມ່ນລູກລະເບີດອີ່ຫຼີ. ເຮົາວ່າເມຍເຮົາເຫັນ ບໍ່ແມ່ນ ທຳອິດແມ່ນມີຄົນເຫັນ ເຂົາເຈົ້າໄປຕັດຟືນເຜົາຖ່ານ ມາບອກເມຍເຮົາ ກໍເລີຍມາບອກເຮົາ ເຮົາໄປເບິ່ງກໍແມ່ນອີ່ຫຼີພີ່ນ້ອງເອີຍ. ມີແຕ່ເຮົາຊິໄປບອກເຈົ້າໜ້າທີ່ເພິ່ນ ໃຫ້ເພິ່ນມາເກັບກູ້ລະເບີດໄປໄວ້ ມັນສ່ຽງອັນຕະລາຍ. ໄປກົ້ນເອົາເອງໂລດແລ້ວ. ໂອ້ຍ ບໍ່ກ້າເດ້. ມັນແຕກຫຼືບໍ່ແຕກກໍເອົາສຽມກົ້ນເອົາໂລດແຫຼະ. ໃຫ້ໝໍນີ້ແຫຼະໄປເອົາກັນໂຕກະ ເຮົາບໍ່ກ້າເດ້. ອັນແລະ ນັກອັນນີ້ກໍເກັບກູ້ລະເບີດເກົ່າ. ໜ່ວຍງານເກັບກູ້ລະເບີດໃຜຢູ່ບ້ານເຮົາ ຊິໂທຫານາຍບ້ານກ່ອນ. ເອົາໄປບອກສະອອນ ແລ້ວກໍບອກຍາຍເລີຍໄປເອົາ ແລ້ວກໍວ່າ ເນາະ ພີ່ອ້າຍເນາະ ອູ້ ເຈົ້າຖືກມິ້ນບໍ່ພີ່ອ້າຍນີ້ວ່າ ເຫັນຂູດຫຼາຍ ບອກແບບຄືມັນ ລູກລະເບີດນີ້ຕັ້ງແຕ່ເຮົາບໍ່ທັນໄດ້ເກີດພຸ້ນເດ້ນີ້ ລູກອັນນີ້ ແຕ່ຄາວປາງສົງຄາມຕະກີ້ ຍັງຫຼົງເຫຼືອຢູ່. ເຖິງອີ່ຫຍັງເດ້ ຄຸນພໍ່ໃຫຍ່ກິແຫຼງລະປານກະແທໜ້າລະຫັ້ນເດຊະ ລະຄືປານໄດ້ຊະກະແທໜ້າລະ. ໂອ້ຍ ມັນບໍ່ຖືກບາດແຕກເນາະ. ເອົາ ລາງເທື່ອ ມັນກະເຫິງຫັ້ນແຫຼະ ໂອ້ ແຕ່ຄາວສົງຄາມ ແຕ່ເຮົາບໍ່ທັນໄດ້ເກີດພຸ້ນ ອັນນີ້ນະ ຝັງດິນໄວ້. ແມ່ນບໍ່ ໄຮ່ແກ້ມລູກຕົກ? ບໍ່ ບໍ່ ໄຮ່ພຸ້ນ ໄຮ່ຂັ້ນໂຕະ ຕໍ່ເຊືອກໂຕນີ້ແຫຼະ ຍ່າງໄປຫົວສົນສັດ. ໄປພີ່ນ້ອງເອີຍ ໄປເບິ່ງລະເບີດນີ້ ຊ່ຽວຊານເພິ່ນເກັບກູ້ລະເບີດ ເພິ່ນເຄີຍໄປຝຶກອົບຮົມ ເຄີຍໄດ້ໄປບໍ່ຝຶກອົບຮົມ? ໄປ. ໂອ້ ພາເພິ່ນໄປເບິ່ງພີ່ນ້ອງເອີຍ ແລ້ວກໍເອົາມາເຜີຍແຜ່ໃຫ້ນັກຮຽນ ທາງຄະນະ ປກສ ເພິ່ນພຸ້ນ ເພິ່ນລັດເບິ່ງວ່າມັນແມ່ນລະເບີດຊະນິດໃດ. ພວກເຫັນນະ ພວກຄັນຕອນນັ້ນ ພວກເຫັນນີ້ ພວກມາຕັດເອົາຟືນ ຕັດເອົາຟືນໄປເຜົາຖ່ານ ເຂົາເຈົ້າເຫັນ. ຄັນນີ້ແຫຼະ ຍ່າງໄປເລີຍ ສືບໄປເລີຍວ່າໄຮ່ນາສຸດ ຄັນສຸດໃນແຈນະ. ໄປ ໜ່ວຍງານທີ່ກ່ຽວຂ້ອງ ເອົາທັງ ປກສ ບ້ານເພິ່ນມາເບິ່ງ ເຮົາບໍ່ກ້າຕ້ອງ ຢ້ານມັນລະເບີດ ໃຫ້ເພິ່ນເບິ່ງວ່າມັນເປັນລະເບີດຊະນິດໃດ. ຫັ້ນແຫຼະ ຢູ່ໃນບ່ອນນັ້ນ ໃນຕໍນັ້ນ ໃນອັນຕົ້ນນັ້ນ ນີ້ກາຍແລ້ວ ເຫັນບໍ່ ທາງໜ້າ ແຄມຕົ້ນນ້ຳນ້ອຍໆນະ ເຫັນບໍ່? ຫັ້ນແຫຼະ ໃນຕີນນະ ເຫັນແລ້ວ ເອີ ໂອ້ຍ ບໍ່ຢ້ານ ມັນຄືແງວເລີຍ ໂອ້ຍ ເອົາສຽມມາ ໂອ້ຍ ບໍ່ໄດ້ກ້າເຂົ້າໃກ້ເດ້ ເອີ ແຕກແລ້ວ ໂອ້ຍ ເຈ້ ແຕກແລ້ວບໍ່? ຍັງ ນີ້ ອີ່ຫຍັງຄື ໝາກແຕກອີ່ຫຼີ ໂອ້ ແຕກອີ່ຫຼີ ທາງນີ້ມັນອັນນີ້ບໍ່ ບ່ອນອັນນັ້ນມັນ ເອີ ຫົວມັນອັນນັ້ນແຫຼະ ໂອ້ ເຂົາແກະແລ້ວແມ່ນບໍ່? ມັນນະບໍ່ແຕກ ມັນດ້ານເນາະ ບໍ່ມີໂອກາດແຕກໄດ້ເນາະ ແຕກແລ້ວເວີຍ ມີ ເຂົາຖືກໄຟເນາະ ຖືກກະທົບແຮງ ຖືກກະທົບແຮງແຕກບໍ່ນີ້ ໂອ້ ໝາກແຕກຫຍັງເຂົາເອີ້ນ? ໝາກແຕ ຕກໄມ້ຄ້ອນ ແຕກໄມ້ຄ້ອນ ແບບໝາກຂຽບເນາະ ແບບໝາກຂຽບ. ເຮີ້ຍ ມອບໄວ້ທັງ ປກສ ບໍ່ໄດ້ເດີພີ່ນ້ອງ ຢ້ານເດ້. ໂອ້ ບໍ່ຢ້ານເນາະ. ຮະ ມັນຢູ່ໃນນີ້ໂລດ ໄປທຳລາຍຖິ້ມຫັ້ນນະ. ແຕ່ວ່າແລ້ວແຕ່ເດີ ມອບໃຫ້ທັງເຈົ້າໜ້າທີ່ ໜ່ວຍເກັບກູ້ລະເບີດ ແນວໃດ ຫຼືວ່າແຈ້ງ ໜ່ວຍເກັບກູ້ເມືອງ ໝ່ອງອື່ນໂລດ. ເອີ ເອົາໄປປະໄວ້ບ່ອນໃດບ່ອນໜຶ່ງເຈົ້າ ແລ້ວກໍໄປແຈ້ງ. ບໍ່ ປະໄວ້ບ່ອນເກົ່າແລ້ວ ຈັ່ງໃຫ້ເຂົາເຈົ້າມາຍ້າຍເອົາໂລດ. ແຄ່ນັ້ນບໍ່? ເອົາ ຊິປະໄປໃສ ເອົາຍ້າຍກໍໄດ້. ປະໝ່ອງອື່ນ ຫຼື ມັນບໍ່ຮັບປະກັນ. ເອົາແນວນີ້ກໍຫ້າມບໍ່ໃຫ້ຄົນ ຫຼືວ່າ ຄັນຍ້າຍໄປ ພັດໄປແຕກບ່ອນອື່ນໄປແຮງຊິ ຫຼືວ່າ ເຂົາເຫັນຢູ່ນີ້ ຢູ່ນີ້ ຍັງເນາະ. ອຸ້ຍ ໄປເຫັນຕິເນາະ ເຂົາໂດຍ ເຂົາແກະຢູ່ ແຕ່ວ່າມັນບໍ່ແຕກ. ບໍ່ ເຂົາດິນກະປີ. ໂອ້ ເຂົາແກະ ມັນຫຼາຍປີແລ້ວເດ້ ຕັ້ງເທົ່າກ່ອນ 75 ພຸ້ນເດ້ເນາະ ແຕ່ສົງຄາມພຸ້ນເນາະ. ເອົາໄວ້ບ່ອນເກົ່າມັນເລີຍ ທຳເຄື່ອງໝາຍບໍ່ໃຫ້ຄົນເຂົ້າ. ເອົາ ທາງຄະນະ ປກສ ເພິ່ນມ້ຽນລຽບຮ້ອຍ ບາດນີ້ເພິ່ນເກັບກູ້ໄປໄວ້ແລ້ວ ລະເບີດ ຫາຍຫ່ວງ. ເພິ່ນສັງກະຢ້ານຢູ່ນີ້ນະພີ່ນ້ອງເອີຍ. ໂອ້ຍ ບໍ່ຄາດຄິດວ່າຊິມີລະເບີດ. ເອົາ ໂອເຄພີ່ນ້ອງເອີຍ ສຳລັບຄລິບນີ້ກໍຝາກຊ່ຳນີ້ກ່ອນ.